ສະບາຍດີເນາະ ສະບາຍດີໝູ່ເພື່ອນໝູ່ທຸກຄົນເນາະ. ສິນຄ້າເຂົ້າມາໃໝ່ເນາະ ໂຕນີ້ເປັນລຸ້ນທາຕິໂກເນາະ ມາພ້ອມຖັງຄາບອນເລີຍເນາະ ຖັງຄາບອນ ກ້ອງ BSA ໄດ້ເລີຍເນາະ. ຫຼືວ່າຊິເອົາຖັງອາລູ ແລ້ວກໍກ້ອງດິສຄັຟເວີຣີກໍໄດ້ເນາະ ກໍມີຄືກັນ ໃໝ່ໆເລີຍເນາະ ຍັງບໍ່ທັນປະກອບ ບໍ່ທັນແລ້ວໂຕເນາະ ອາໄສຖ່າຍຢູ່ນີ້ເນາະ. ອັດສຽງ. ທາຕິໂກເປັນອີກລຸ້ນທີ່ເບົາທີ່ສຸດເນາະ ຢູ່ໃນຈຳນວນປືນລົມນີ້ນະ. ທາຕິໂກເປັນຊຸດທີ່ເບົາກວ່ານະ ເບົາກວ່າທັອບເອອີກເດ້ໂຕນີ້ນະ ເບົາສຸດໆເລີຍນະ. ຊຸດນີ້ເລົາຈະເປັນເລົາອັນ XM ເນາະ XM8 ເນາະ ໂຕນີ້. ຖ້າທ່ານໃດສົນໃຈກໍສາມາດຕິດຕໍ່ໄດ້ເນາະ ງາມໆແບບນີ້ເລີຍ. ຖັງຫັ້ນເປັນຖັງໂຕ 0.5 ເນາະ. ເຫຼື້ອມໆໜ້ອຍໜຶ່ງເນາະ. ເຫຼື້ອມດີ. 0.5 ນະ. ຫຼືວ່າຊິໃສ່ຖັງອາລູກໍໄດ້ນະ ເຮົາກໍມີຖັງອາລູຄືກັນນະ ມີໃສ່ໃຫ້ໄດ້ຄືກັນ. ງາມໆແບບນີ້ເລີຍ ໃໝ່ໆເລີຍເນາະ ຕາມຮູບນີ້ເນາະ. ທ່ານໃດສົນໃຈກໍສາມາດຕິດຕໍ່ໄດ້ເນາະ ທີ່ເບີທີ່ໜ້າໂປຣໄຟລ໌ເນາະ. ສິນຄ້າມີຮັບປະກັນເລົາໃຫ້ 6 ເດືອນນະ. ຂອງແຖມມີຄືອັນກົງສູບ ໂມ້ ຊຸດໂອລິງ ແລ້ວກໍລູກປືນໃຫ້ກັບໜຶ່ງ ແຖມໃຫ້ເລີຍນະ. ຊຸດນີ້ເຂົ້າມາໄດ້ແຕ່ຫົກຊຸດເນາະ. ທ່ານໃດສົນໃຈກໍສາມາດຕິດຕໍ່ໄດ້ເນາະ ງາມໆເລີຍ. ສ່ວນລູກຄ້າທີ່ຍັງລໍຖ້າກໍຮີບແຊັດເຂົ້າມາເນາະ ວ່າສິນຄ້າມາຮອດແລ້ວ ແຈ້ງໃຫ້ຮູ້ເລີຍນະ. ໂຕນີ້ນະ ໃສ່ຖັງອາລູເນາະ ໂຕນີ້ນະ ອັນນີ້ເປັນຖັງອາລູນະ. ລາຄານີ້ ຖ້າໃສ່ຖັງອາລູນີ້ກັບກ້ອງດິສຄັຟເວີຣີນັ້ນ ລາຄາແມ່ນອັນ 8,500,000 ກີບເດີ ໂຕນີ້ນະ 8,500,000 ກີບເນາະ. ຖ້າໃສ່ຖັງຄາບອນ ຖັງຄາບອນກ້ອງດິສຄັຟເວີຣີຫັ້ນແມ່ນ 9,500,000 ເນາະ. ຖ້າໃສ່ຖັງຄາບອນອັນກັບກ້ອງ BSA ນັ້ນຈະເປັນ ລາຄາຈະແມ່ນອັນ 10,500,000 ເນາະ. ທ່ານໃດທີ່ຍັງລໍຖ້າຈັບຈອງກໍຮີບເຂົ້າມາເນາະ ໃໝ່ໆເລີຍນະ. ທາຕິໂກນີ້ເປັນອີກລຸ້ນທີ່ດີຫຼາຍເນາະ ໂຕນີ້ເນາະ. ຕາມຂ້າພະເຈົ້າກໍໃຊ້ທາຕິໂກນີ້ເນາະ ນີ້ຈະດີຫຼາຍໂຕນີ້ນະ ເບົາອີກນະ. ທາງເຮົາໄດ້ຕິດຕັ້ງແລ້ວເນາະ ຖ້າໃສ່ຖັງຄາບອນກ້ອງ BSA ນີ້ ນ້ຳໜັກຢູ່ໃນ 3 ໂລ 4 ນະ ໂຕນີ້ນະ. ຖ້າໃສ່ຖັງຄາບອນກ້ອງດິສຄັຟເວີຣີແມ່ນຢູ່ໃນ 3 ໂລ 2 ເນາະ. ຖ້າໃສ່ຖັງອາລູກັບກ້ອງດິສຄັຟເວີຣີຫັ້ນແມ່ນ 4 ໂລ 2 ນະ ໂອ້ 3 ໂລ 8 ເນາະ ບໍ່ແມ່ນ 4 ໂລ 2 3 ໂລ 8 ເນາະ. 4 ໂລ 2 ແມ່ນອັນໂຕ MC ຫັ້ນ. ເອົາ ຂໍຂອບໃຈຫຼາຍໆນະ ຖ້າທ່ານໃດຍັງລໍຖ້າ ຫຼືວ່າສົນໃຈກໍສາມາດຕິດຕໍ່ໄດ້ນະ ເຄື່ອງເຮົາຍັງມີພ້ອມສົ່ງຢູ່ນະ.